ນີ້ເນາະ ຮະ ເອົາຜູ້ຍິງເນາະ. ແມ່ນ. ແມ່ນ ທາງນ້ອງ. ເອົາສີນີ້ພ້ອມ. ສີນີ້ບໍ່? ສີນີ້ກໍງາມເລີຍ ແຕ່ສອງອັນກໍໄດ້. ໂອເຄ ນີ້ຄືວ່າປ້າຍ ໂອເດ້ງ ສ່ຳກັນເນາະ. ຂ້າງສອງທາງ ທາງໜ້າແລ້ວກະ ແລ້ວຂ້າງສອງທາງ. ເອົາຕົວນີ້ໄປຫຍັງວະ? ເອົາໃບນີ້ກໍໄດ້. ກະທ້ອນສີ 440,000 ໄດ້ເນາະ. ໂດຍ. 440,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1,440,000. ໂດຍ ທ້ອນ 10,000. ເຮີ້ຍ ນ້ອງເພິ່ນຢູ່ ຄົນດຽວນະ. ແມ່ນ. ນີ້ເບີຫຍັງວະ? ທຳມະດາກໍໄດ້. ໃຫຍ່ຢູ່ ໝໍ້ສ່ຳນີ້ເນາະ ກັບໝໍ້ໜຶ້ງ ໜຶ້ງເຂົ້າເດ້. ນີ້ຫ້າໃບນີ້ ຈານຫ້າ ຈານຫ້າ ຖ້ວຍຫ້າ ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ແຍກໄດ້ຕິ. ໄດ້. ເອົາເລີຍ ຈັບມີດໂລດເນາະ ຈະວ່າບໍ່ຄ້າໝູຂາຍໝູດີ ຕາຍເນາະ. ພໍ່ຄ້າຂາຍໝູຈັບມີດໂລດ. ມັນເບິດຄົມແລ້ວຂອງຂ້ອຍນະ. ໂອ້ ເມື່ອຍພີ່ນ້ອງເອີຍເນາະ. ຮະ ຈະວ່າຄັກຂຶ້ນເນາະ. ເອົາ ພີ່ນ້ອງເອີຍ ເປີດພາບມາມື້ນີ້ກະຢູ່ຖະໜົນຫົນທາງເດີພີ່ນ້ອງເອີຍເນາະ ກຳລັງຈະໄປວຽກ. ມື້ນີ້ຊິເດີນທາງໄປບ້ານນ້ອງລຳຄານພີ່ນ້ອງເອີຍ. ກ່ອນອື່ນກະຊິໄປຊື້ເຄື່ອງກ່ອນພີ່ນ້ອງເອີຍ. ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍ. ຊິໄປຊື້ເຄື່ອງເປັນທີ່ຢູ່ທີ່ນອນພີ່ນ້ອງເອີຍເນາະ. ພໍດີທາງຜູ້ໃຫຍ່ໃຈບຸນເພິ່ນຝາກເງິນມາໃຫ້ທາງບ່າວແສນເປັນສະພານບຸນໃຫ້ ເພິ່ນບໍ່ໄດ້ປະສົງອອກນາມເນາະ. ຜູ້ໃຫຍ່ທີ່ວ່າຝາກເງິນມາໃສ່ຜ້າໃສ່ຫຍັງໃຫ້ເພິ່ນນັ້ນແຫຼະພີ່ນ້ອງເອີຍ. ໂອ້ ໂອ້ ລົດກະຫຼາຍ. ໂອ້ ໂທ້ ບໍ່ລົງເຄື່ອງເນາະ ຊື້ເຄື່ອງກະຫຼາຍເຕີບຢູ່ມື້ນີ້ພີ່ນ້ອງເອີຍເນາະ. ເພິ່ນເອີ້ນວ່າຕ້າບໍ່? ເອົາມານີ້ບໍ່? ມາແມ່ນນະ ໝໍຊຸມແພບໍ່? ແພ ໃສ່ຮ້ານນັ້ນເດ້. ຮ້ານເຮົາຊື້ຢູ່ພຸ້ນເນາະ ໄປອີກເນາະ ອີກໜ້ອຍໜຶ່ງເນາະ. ເອົາ ມັນຄືຄວັນແທ້ນີ້. ພໍເດີພີ່ນ້ອງເອີຍ ຊື້ຜ້າຫົ່ມຜ້າແພພີ່ນ້ອງເອີຍເນາະ. ຜ້າຫົ່ມນີ້ເຫັນທາງບ່າວສາລີເພິ່ນຊື້ໄປໃຫ້ຢູ່ແຫຼະເນາະ ຜ້າຫົ່ມສອງຜືນຕອນນະ ກັບສາດຜືນໜຶ່ງ. ດຽວນີ້ເຮົາກໍຊິຊື້ເພີ່ມອີກພີ່ນ້ອງເອີຍ ຊື້ແຕ່ເປັນທີ່ນອນນັ້ນແຫຼະເນາະ ທີ່ນອນກັບຜ້າກັ້ງ ຜ້າມ່ານເອີ້ນມັນ ຜ້າກັ້ງບ້ານເຮົາເອີ້ນເນາະ. ລົດຫຼາຍອີ່ຫຼີ ຫຼາຍແທ້ນີ້ ໄດ້ບໍ່ນໍ? ໂອ້ຍ ພຸ້ນນະ ບຸນບັນເນາະ ສະງັກເລີຍຂ້ອຍ. ໂອ້ ບາດສຽວແທ້. ໂອເຄ ແລະ ອັນທີ່ເຮົາເຄີຍຊື້ ເພິ່ນບໍ່ໄດ້ຈົດຊ້ຳເນາະ ມີແຕ່ກະເອົາເອງເດ້ນີ້. ມາ ພີ່ນ້ອງເອີຍ ມາ ສະບາຍດີ. ຜ້າຫົ່ມກ່ອນ. ເອົາໄປເລີຍເນາະ ໄປນຳກັນມື້ນີ້ເນາະ ທາງບໍ່ຈິດກະ ພີ່ນ້ອງເອີຍ ໄປວຽກທາງດຽວກັນເລີຍມື້ນີ້ເນາະ ບໍ່ຈິດ. ແມ່ນໆ ມື້ນີ້ເອົາໄວ້ນີ້ບໍ່ເນາະ ໃຫ້ນ້ອງເພິ່ນ ຕ້ອງແບບນີ້ເນາະ ຮະ ເອົາຜູ້ຍິງເນາະ. ແມ່ນ. ແບບນີ້ກັບແບບນັ້ນອະໄລຄືກັນລະ? ລາຄາເນາະ ຄຳວ່າລາຄາດຽວກັນ ເອົາຕົວນີ້ແຫຼະ. ນີ້ບໍ່? ຕົວນີ້ເທົ່າໃດນີ້? 420,000. ຊາວ ຕົວນີ້ຮະ? ຕົວໃຫຍ່ນະ 520,000 ຕົວຫົກຂຶ້ນກໍຈະອອກ ໂອ້ ຕົວສີມ່ວງເລີຍ 420,000 ຫ້າຂຶ້ນ. 420,000 ທຳມະດາເດ້ຊັ້ນ. ເອີ ໄດ້ສ່ຳກັນລະບັດນີ້. ເພາະວ່າມັນໃຫຍ່ກວ່ານະ. ມັນໃຫຍ່ກວ່າບໍ່? ອັນນີ້ເພິ່ນຄົນດຽວ. ເອີ ສ່ຳນີ້ແຫຼະເນາະ. ເອີ ສ່ຳນະ. ເອົາຕົວນີ້ແຫຼະ. ອັນນີ້ໜຶ່ງ. ເອົາໜຶ່ງ. ເອົາລາຍໃດ? ມີຫຼາຍເດ້ ທີ່ເບິ່ງນະ. ມີຫຼາຍລາຍບໍ່? ມີຫຼາຍລາຍບໍ່? ແມ່ນ. ກະນີ້ແຫຼະນີ້ເນາະ. ຕົວນີ້ແຫຼະ. ອັນນີ້ຄືຫຍັງວະ? ໂຕຫຍັງວະ? ໝູເດ້ງ. ໝູເດ້ງ ເອີ ໝູເດ້ງ ເອີ ໝູເດ້ງ. ເອີ ແລ້ວກະຜ້າຫົ່ມນີ້ເພິ່ນມີແລ້ວ. ມຸ້ງມື້ນັ້ນບໍ່ ສາລີລາວຊື້ໄປບໍ່? ມຸ້ງ ເຖິງວ່າເດີ ຕ້ອງຖາມຄົນທຳ. ມຸ້ງບໍ່? ເພາະມື້ນັ້ນນະ ເຫັນວ່າຕົວໃດມີເຮົາກໍບໍ່ຊື້ຊີ້ນະ. ເອົາໝອນ ເອີ ເອົາໝອນ ເອົາໝອນພ້ອມ. ຜ້າຫົ່ມ. ໂດຍ. ເອົາແບບໃດ? ແບບນີ້ບໍ່ ຫຼືວ່າຈະເອົາແບບຂົນ? ຜ້າຫົ່ມນີ້ບໍ່ໄດ້ເອົາຜ້າຫົ່ມ ເພາະວ່າເພິ່ນມີແລ້ວ ມີແຕ່ໝອນ ເອົາໝອນກໍໄດ້. ໝອນ ເອົາໝອນເປັນໝອນຄູ່ແບບນີ້ບໍ່? ອໍ ສອງໜ່ວຍ. ສອງໜ່ວຍບໍ່ນີ້? ໂດຍ. ໝອນນີ້ ເອີ ນີ້ 320,000 ຕາກໄດ້ສອງທາງ. ຫາເບິ່ງຊິດອກວ່າ. ໂດຍ. ອໍ ອັນນີ້ຕາກເຄື່ອງບໍ່? ແມ່ນ ແຕ່ກໍມີຫຼາຍສີຢູ່ນະ. ເອົາສີນີ້ກໍໄດ້ ໃຫ້ມັນເຂົ້າກັນ ໃຫ້ມັນສີດຽວກັນກັບອັນທີ່ນອນ. ເອີ ເບິ່ງ ດຽວເຮົາເບິ່ງໃຫ້ ຄືວ່າມີເດ້ ລາຍຄິດຕີ້ນະ. ມີບໍ່? ໝອນ ຕົວນີ້ນີ້ເຂົ້າກັບບ່ອນນອນເຈົ້າເລີຍ. ສາດເດ້. ສາດມີແລ້ວ ສາດ. ໂດຍ. ຜ້າຫົ່ມໄດ້ແລ້ວເນາະ. ໂດຍ ຜ້າຫົ່ມກໍມີແລ້ວ. ສາດນ້ຳມັນນີ້ ມັນຍັງແຕ່ສີບົວ ສີອັນນັ້ນແຫຼະ ກໍງາມຢູ່. ອໍ ສີບົວ. ແມ່ນ ສີກັບສີນີ້ ນີ້ ນີ້. ໂອ້ ສີນີ້ກໍງາມຢູ່ເດ້. ແມ່ນ ກັບສີມ່ວງ. ອາຈິດ ເອົາໄວ້ໄດ້ເຈົ້າວະ ສີຫຍັງ? ເອົາສີນີ້ກໍໄດ້ແຫຼະ. ເອີ ມັນມືດບໍ່? ມືດ. ມືດ ນີ້ ກໍສີບົວ. ນີ້ຄືຢູ່. ສີບົວກໍມີເດ້. ບົວບໍ່? ສີນີ້ເປັນລາຍນີ້ເລີຍ. ສີບົວກໍງາມຄືກັນເນາະ. ອໍ ເປັນລາຍນີ້ເລີຍບໍ່? ໂດຍ ແກະອອກມາກໍເປັນລາຍແບບນີ້. ອໍ ອັນເທົ່າໃດເຈົ້າ? ອັນຕົວນີ້ແຫຼະຊິເປັນແບບນີ້ເດີ ຕົວນີ້. ຮະ? ນີ້ແຫຼະຈັກລາຄາ ມັນ 500,000. ບໍ່ ວ່າເອົາຕົວນີ້ບໍ່ວະ? ອໍ ເລື່ອງນະ ອັນນີ້ກໍງາມຄືກັນ. ສີບົວຕົວທາງໃນ ມີແຕ່ສີບົວເບິດເນາະ. ເດີ ຜູ້ສາວຕິ. ມັນຂາຍໄປໄດ້ຊະນີ້? ອັນນີ້ເປັນກໍ ກໍເທົ່າໃດກໍ? ກໍ 550,000. ໂອ້ 550,000. ແມ່ນ. ອັນນີ້ຄືກັນເນາະ. ເປັນ ລາຍນີ້ ລາຍນີ້ກໍມັນມືດຕົວນີ້ເນາະ. ແມ່ນ ມັນຢາກມືດ. ສີນີ້ກໍໄດ້. ໂດຍ. ເອົາລາຍນີ້ກໍໄດ້. ເອົາສີນີ້ບໍ່ ຫຼືຊິເອົາເປັນສີນີ້? ສີນີ້ແຫຼະ. ເອົາລາຍນີ້ເລີຍ. ເອົາລາຍຫີນເນາະ. ໂດຍ ລາຍຫີນ. ມຸ້ງເດ້? ມຸ້ງ ມຸ້ງນີ້ 6 ຟຸດບໍ່? ມຸ້ງນີ້ລະມີແລ້ວວະ ບໍ່ ມື້ນັ້ນກໍຄືວ່າຊະດິ ຮະ? ໂດຍ ໂດຍ ມີແຕ່ເອົາຜ້ານັ້ນເດ້ ຜ້າເອີ້ນຜ້າກັ້ງຫັ້ນນະ. ຜ້າກັ້ງ. ໂດຍ. ຍາວເຕີບບໍ່? 3 ແມັດ. 3 ແມັດ ບໍ່? ຂັ້ນບ່ອນນອນ. 3 ແມັດ. ແມ່ປູບໍ່? ຫຶ? ບໍ່ ຂາກັ້ງເດ້ ເຮົາຂັງເອົາເດ້. ອໍ ອັນນີ້ບໍ່? 3 ແມັດ. ແມ່ນ ຂັງບ່ອນນອນ. ເອົາສີນີ້ພ້ອມ. ສີນີ້ບໍ່? ສີນີ້ກໍງາມ ແຕ່ສອງອັນກໍໄດ້. ໂອເຄ ນີ້ຄືຟ້າ ບໍ່ເດັ່ງ ສ່ຳກັນເນາະ. ຂ້າງສອງ ຂ້າງສອງທາງ ທາງໜ້າແລ້ວກະ ແລ້ວເອົາຂ້າງສອງທາງ ສອງອັນ. ເທົ່າໃດກໍ? 150,000. ອ່ະ ເອົາແລ້ວບາດ ສາດນ້ຳມັນ. ສາດນ້ຳມັນ ເສື່ອນອນ ໝອນ ຜ້າກັ້ງ ສີ່ຢ່າງ. ນີ້ ນັ້ນແຫຼະ. ໂດຍ ກໍສີ່ຢ່າງ. ນ້ຳມັນສີນີ້ ແລ້ວກໍກັບຕົວນີ້ ແລ້ວກໍກັບທີ່ນອນເນາະ. ຜ້ານີ້ກໍມີແລ້ວ ຜ້າຫົ່ມນະມີແລ້ວ. ຜ້າຫົ່ມກະໂປງເນາະ ມີແລ້ວ. ວ່າໄດ້ ວ່າເຮົາເຄີຍຊື້ໄປແຕ່ກ່ອນເດ້ ຮອບກ່ອນເຮົາກໍເຄີຍຊື້ໄປໃຫ້ເພິ່ນເດ້ ພີ່ນ້ອງເອີຍ. ປະໄວ້ນອກຫຼືປະໄວ້ໃນ? ຕົວນີ້ປະໄວ້ໃນກໍໄດ້ ໄວ້ໃນກໍໄດ້ເນາະ ມັນປິວເດ້. ລົດເລີຍກັນ ໄດ້ບໍ່? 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 ໄດ້ ໄດ້ ໄດ້. ໂອ້ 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 ໜັກເຕີບເລີຍ. ໄດ້ບໍ່ຈິເບິ່ງ? ໄດ້ຫຍໍ້ກັນເລີຍ. ຍອດ ບໍ່? ບໍ່ປິວ ບໍ່ໄດ້ແໜ້ນເລີຍ. ຮອດແດດແທ້ ເຕັມຕາເດ້. ໃສ່ໄວ້ເຈົ້າ ບໍ່ມີຄືໝູ່ເນາະ. ເຈົ້າບໍ່ໃສ່ເນາະ ເຈົ້າກໍຊື້ໃສ່ນີ້ຕິ. ມັນກໍຕັດແສງໄດ້ດີເລີຍ ຕັດເນາະ. ນີ້ກໍແດດ ເອົາໃສ່ນີ້ເລີຍ. ໂອ້ຍ ຫາຊື້ໃສ່ກ່ອນບາດນີ້. ເອົາສາດນີ້ອີກຜືນໜຶ່ງບໍ່ເຮີ້ຍເນາະ. ເອົາຜືນໃຫຍ່ ເພາະວ່າມື້ນັ້ນບໍ່ຊີກໍຊື້ໄປອີກຜືນໜຶ່ງນະ ມີອີກຜືນໜຶ່ງຢູ່. ແມ່ນ ພໍໄດ້ປູຢູ່ ປູເລັກໆໜ້ອຍໆເນາະ. ໄດ້ແລ້ວ ເຂົາວ່ານັ້ນກໍເອົາແຕ່ຊ່ຳນັ້ນແຫຼະ ແລ້ວຈັ່ງເບິ່ງເງິນກ່ອນ ເພາະວ່າມັນຊື້ຫຼາຍຢ່າງເດ້ ກໍວ່າຊິວ່ານີ້. ອັນນີ້ເທົ່າໃດກໍນີ້? ຕົວນັ້ນເອົາ 50 ນຳກໍໄດ້. ເອົາຕົວໃຫຍ່ໂລດ ນ້ອຍໄດ້ບໍ່ຈິດເອີຍນີ້ນະ ເຈົ້າຊິຊື້ນະ. ເອົາຊື້ຕິດລົດ ແລ້ວ ເອົາຜືນໃຫຍ່ເອົາ ເປັນຜືນນ້ອຍນີ້. ຄືບໍ່ເອົາຊ່ຳຕົວນີ້ ນີ້ ຕິດລົດ ຫຼືວ່າແນວໃດ? ເອີ ເພິ່ນຢາກໄດ້ແບບພັບມັນເດ້. ເດ້ໆໆ ດຽວຊິມາຊື້ບັດໄດ້ເງິນກ່ອນພີ່ນ້ອງ. 520,000 ເດີ ສາດນ້ຳມັນ ໝອນ 120,000 ປິກນິກ ພໍດີ 1,440,000. 1,440,000 ເນາະ. ໜຶ່ງ ສອງ ສາມ ຕົວນີ້ ຕົວນີ້ 500,000 400,000 400,000 ບໍ່? ໂດຍ. ເອົາຕົວນີ້ໄປຫຍັງວະ? ເອົາໃບນີ້ກໍໄດ້. ເງິນທອນ 10,000 440,000 ໄດ້ເນາະ. ໂດຍ. 440,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1,440,000. ໂດຍ ທອນ 10,000. ພໍດີ 5,400,000 ເປັນນີ້ເລີຍ. ໂດຍ ຂອບໃຈເດີ ໂດຍ ໂດຍ. ມີເສື້ອເນາະ ຂຶ້ນໄປໄດ້ບໍ່? ວ່າຂຶ້ນໄປແລ້ວ ເພາະວ່າເສື້ອນ້ຳມັນເນາະ ແລ້ວກໍຕົວນີ້ ແລ້ວກໍໝອນ ແລ້ວກໍປາກັ້ງ. ໄປພີ່ນ້ອງ ໄປຊື້ເປັນອັນນັ້ນກ່ອນ ຊື້ຫວດບໍ່ວະ? ຫວດ ໄປ ລອງເບິ່ງກ່ອນກໍໄດ້ ໄປຊື້ຖ້ວຍກ່ອນ ຖ້ວຍບ່ວງກ່ອນກໍໄດ້. ໄປເນາະ ພີ່ນ້ອງເອີຍ ແຕ່ກ້ອງເຮົາກໍແບບອັນ FC ເມົາເຫຼົ້າເນາະ ເປັນສາລະວິນນຳເລີຍ ຊີວິດຫົວນຳເນາະ. ຄັກລະ ບໍ່ຈິດພີ່ນ້ອງ ຊີວິດຫົວນຳເດ້. ບໍ່ຈິດບໍ່ໄດ້ເຂົ້າໄປດົນເຕີບແລ້ວບໍ່ເຈົ້າ? ນ້ອງນ້ຳຄານນະ ລ່າສຸດມື້ອັບເດດອັນນ່າ ລ່າສຸດກໍມື້ບຸນຫັ້ນເດ້. ອໍ ມື້ບຸນຫັ້ນໄປພ້ອມກັນເນາະ. ແມ່ນ ພ້ອມກັນ ແຕ່ພຸ້ນແຫຼະ. ອັນນີ້ກໍຄືໄດ້ຍິນເພິ່ນເວົ້າວ່າປະມານປີໃໝ່ຊີ້ແຫຼະ. ປີໃໝ່ຊິຂຶ້ນບໍ່? ປີໃໝ່ແຫຼະ ບໍ່ເຫິງເດ້ ຊ່ວງປີໃໝ່ ກໍບໍ່ຮູ້ວ່າມື້ວັນໃດຢູ່ ເພາະວ່າ ແລ້ວ ພໍດີຊື້ເຄື່ອງທີ່ຢູ່ທີ່ນອນໄປໃຫ້ລາວ ຕຽມໄວ້ຕິ. ກະໂອເຄ ກະລາວກໍພໍຢູ່ແຫຼະບາດນີ້ຂ້ອຍວ່າເນາະ. ໂອ້ຍ ເຮົາເຮັດໃຫ້ ເຮົາເຮັດຊ່ຳນີ້ແລ້ວກໍສ້ອມແຊມຊ່ຳນີ້ກໍຖືວ່າໂອເຄບາດນີ້ນະ ຖືວ່າດີຫຼາຍ ດີຂຶ້ນກວ່າເກົ່າຫຼາຍ. ແມ່ນແລ້ວ ຄິດວ່າລົດບໍ່ບອດນະ. ໄປຊື້ຢູ່ຮ້ານອຸທຸມພອນບາດນີ້. ໄປຊື້ຮ້ານອຸທຸມພອນບໍ່? ໂດຍ ຊື້ຫຍັງ? ຊື້ເອົາເປັນໝໍ້ໜຶ້ງກ່ອນ ໝໍ້ໜຶ້ງໝໍ້ແກງຊີ້ນະ ໝໍ້ໜຶ້ງໝໍ້ແກງກ່ອນ. ມັນຊິຊື້ຫຍັງນຳແດ່? ກໍຫຼາຍຢ່າງຢູ່ເດ້ພີ່ນ້ອງ ບໍ່ຮູ້ວ່າຊິຄົບບໍ່ ຊິໄດ້ຄົບຕາມນັ້ນບໍ່ ຄົບຕາມ ວ່າທາງແມ່ລາວວ່າຊື້ເບິ່ງວ່າຊັ້ນນະ ຊື້ ເພາະວ່າລາວຊ້ຳມັນອອກຄົວໃໝ່ເດ້ເນາະ ຊ້ຳອອກຄົວໃໝ່ເດ້ເນາະ ວ່າຊີ້ ອັນນັ້ນບໍ່ໄດ້ມີຫຍັງ ເຫັນວ່າອອກເຂົ້ານ້ຳຕົ້ມປາລາວແດ່ ກັບປານນັ້ນບາດນີ້ ເຂົ້າລາວກໍກິນນຳບ່າວລາວເດ້ ມື້ນີ້ກໍໄດ້ ເຈັບ. ໄປພຸ້ນບໍ່? ກາງນີ້ບໍ່? ແມ່ນໆ. ອໍ ແມ່ນລະ ຮ້ານອຸທຸມພອນນະບັດ. ແມ່ນ ແຫຼະ ຫຼາຍຮ້ານແທ້ເນາະ. ລົງໄປໄດ້ບໍ່? ໄປວ່າຈິດ. ໂອ້ ບໍ່ໄດ້ເດ້. ຈັກຊິເອົາຫຍັງນຳແດ່ຂ້ອຍບາດນີ້ເນາະ. ເອົາເລື່ອງເຄື່ອງຄົວນີ້ໃຫ້ມັນຄົບເບິດເລີຍນີ້ກໍ ຫ້ວຍ ໂອ້ ຫຼາຍເລີຍເນາະ ຫຼາຍຢ່າງຢູ່ ແຕ່ວ່າເຮົາເອົາເປັນບາງຢ່າງກ່ອນເນາະ. ເອົາບາງຢ່າງກ່ອນ. ໂອ້ ໝໍ້ນີ້ກໍ 180,000. ເອົາໝໍ້ທຳມະດາເຮົານີ້ ຄືວ່າມັນນັ້ນໄດ້ບໍ່? ຮະ? ຕ່າງກັນກັບໝໍ້ຫວຽດຢູ່ເດ້. ເອົາໝໍ້ກາແຂນີ້ເນາະ. ອັນນີ້ກາ ເອົາການີ້ມັນຈັ່ງ ການີ້ກໍໄດ້ ປະມານແສນປາຍ. ເບີ ໝໍ້ແກງເຮົາກໍບໍ່ໃຫຍ່ໄດ້ແລ້ວ ປະມານຊ່ຳນີ້ກໍໄດ້ ໝໍ້ແກງ. ເຮີ້ຍ ນ້ອງເພິ່ນຢູ່ ຄົນດຽວນະ. ແມ່ນ ນີ້ເບີຫຍັງວະ? ທຳມະດາກໍໄດ້ ໃຫຍ່ ໝໍ້ຊ່ຳນີ້ເນາະ ກັບໝໍ້ໜຶ້ງ ໜຶ້ງເຂົ້າເດ້. ໃຊ້ອັນເຈົ້າຂອງເພິ່ນນະ. ອໍ ເປັນລະບົບໃໝ່ເດ້ ວ່າຊີ້ເດ້ ໃສ່ຄອມເດ້ບັດນີ້ໄດ໋. ເບິ່ງກ່ອນເດີ ຫາແນວຊື້ກ່ອນ ຫາແນວຊື້ບໍ່? ເຮົາຊິເອົາຫຍັງ? ມີເບິດເດ້ ມີຄົບເບິດເລີຍ ບ່ວງເປັນຊາມ ເອົາຈອງໄປເລີຍ ແລ້ວກະເອົາຖ້ວຍກ່ອນເດີ ບາດ ເພິ່ນມີຕະກ້າ ຕະກ້າໃຫ້ອີກເດ້ນີ້ເນາະ ບໍ່ ອັນນີ້ກໍໄດ້ນີ້ ມັນບໍ່ຫຼາຍປານໃດນະ. ຮະ ອໍ ງາມແທ້ໃບຖ້ວຍນະ ເອົາຢ່າງລະຫ້າໃບເນາະ ຫ້າໃບນີ້ ຈານຫ້າ ຈານຫ້າ ຖ້ວຍຫ້າ ໂອ້ ງາມແທ້ ລາຍງາມເດ້ນີ້. ເອົາໄປເລີຍ ເອົາ ເອົາເລີຍບໍ່ ເອົາຖ້ວຍບາດ ຖ້ວຍນີ້ ຖ້ວຍບ່ວງຊາມແລ້ວເນາະ ມີ 15,000 ພຸ້ນເດ້ ໃບລະເທົ່າໃດ ໃບລະ 13,000 ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ຖ້ວຍພີ່ນ້ອງເອີຍເນາະ ງາມໆເລີຍເນາະ. ຫຶ ເຄື່ອງຄົວເພິ່ນເດ້. ມວຍ ມວຍມີບໍ່? ຂວດ ບໍ່ມີເນາະ. ເອົາເລາະມັນກ່ອນເດີ ຮະ ເອົາເລາະມັນກ່ອນເນາະ. ເລາະມັນເດີ ຈິດ ຈະມີແນວຢາກໄດ້ຕິ. ເອົາເລີຍ ຈັບມີດໂລດເນາະ ຈະວ່າບໍ່ຄ້າໝູຂາຍໝູດີ ຕາຍເນາະ. ພໍ່ຄ້າຂາຍໝູຈັບມີດໂລດ ມັນເບິດຄົມແລ້ວຂອງຂ້ອຍນະ. ໂອ້ ເມື່ອຍພີ່ນ້ອງເອີຍເນາະ. ຈະວ່າຄັກຂຶ້ນເນາະ ເບິດຄົມແລ້ວໂຕອັນນ່າ ໂຕເກົ່ານະ ແບບສັບກະດູກກໍແບບບໍ່ຕ້ອງຢ້ານນະນີ້ນະ. ໂອ້ ແມ່ນຢູ່ໂຕນີ້ຄັກເນາະ ເນາະ ຕົ້ມໂລດ. ໂອ້ຍ ໄດ້ເລີຍເນາະ. ໂອ້ ຄັກອີ່ຫຼີ 200,000 ຜູ້ນີ້ກໍໄດ້. ໂອ້ ເພິ່ນຊິຕີໄດ້ນີ້ກໍບໍ່ທຳມະດາເນາະ. 340,000 340,000 ບໍ່? 340. ເອົາ 340 ເອົາແນວວາງຖ້ວຍພ້ອມບໍ່ເນາະ? ອັນວາງຖ້ວຍເດ້ ແບບຢ່າງຫັ້ນນະ. ອັນລ້າງຖ້ວຍບໍ່? ອັນໃສ່ຖ້ວຍ ແນວວາງ ຫຼືວ່າສັນວາງນະ ມາເບິ່ງກ່ອນບໍ່? ໄປເບິ່ງກ່ອນກໍໄດ້. ເອົາແບບນີ້ບໍ່? ຫຼືວ່າໂຕະຢູ່ໃນຫ້ອງ? ເອີ ແບບໃນຫ້ອງກໍໄດ້. ອໍ ມັນມີໂຕະ 700,000 ກັບ 800,000. 700,000 ກັບ 800,000 ໂຕນີ້ກໍໄດ້ໄປຊ້ຳ ອັນນີ້ນະ ເອົາແສນປາຍ. ໂຕນີ້ຫຼາຍ 120,000. ໂອ້ ເອົ້າ ຄືຕ່າງກັນ? ຕ່າງກັນ ໂຕນີ້ມັນຊິດີກວ່າໂຕນັ້ນ. ອໍ ໂຕນີ້ກໍໄດ້ ແບບຍັງບໍ່ທັນໄດ້ປະກອບມີບໍ່? ອໍ ບໍ່ມີ ໂຕນີ້ມີແຕ່ອັນດຽວ. ອໍ ໂຕນີ້ກໍໄດ້ ພໍໄດ້ວາງຖ້ວຍເນາະ. ຮະ ຄົບບໍ່ໄດ້ພີ່ນ້ອງເອີຍເນາະ ສົມວ່າເຄື່ອງຂອງເຄື່ອງເປັນອີ່ຫຍັງແລ້ວແຕ່ ຄົບເບິດເລີຍ ແມັດເຊັດຢູ່ໃນນີ້ເລີຍ. ໂອ້ ໂຊນນັ້ນກໍທັງຢາກໄດ້ຫຍັງມີເບິດ. ຮ້ານອຸທຸມພອນ ເອີຍ ແມ່ນແຕ່ວ່າເນາະ. ແມ່ນ. ອຸທຸມພອນ ເປັນຫຍັງ ເປັນກະຕິກ ຫຼາຍຢ່າງຫຼາຍແນວ. ເອີ ບໍ່ຈິດໝໍບໍ່ມີດເດ້ລະ ບໍ່ຈິດມີແນວອັນນັ້ນບໍ່ ໄລ່ບໍ່? ຈິດໃຈມີດແນວໃດມັນຫາກເກັ່ງຢູ່ 200,000. ເອົ້າ ຂ້ອຍວ່າເຈົ້າເປັນພໍ່ຄ້າຊອຍຊີ້ນໝູນີ້ ອັນນີ້ມັນຕ້ອງສັບກະດູກໄດ໋. ຊອຍຊີ້ນກໍໄດ້ ຊອຍຊີ້ນກໍໄດ້. ຄັກເນາະ ງາມເນາະ. ມັນກໍຄຸ້ມຫັ້ນໃດ໋ ເຮົາຊື້ໄປມັນກໍຄຸ້ມກັບການໃຊ້ງານ ມັນຄົມ ມັນປາດ ເອົາໂລດ. ເອົາໂລດ. ອໍ ມັນຊິທົນຢູ່ ຂ້ອຍວ່າ ເນາະ. ປາດນີ້ແບບຈວດໂລດເດ້ ຊີ້ນໝູ. ໂນ ໜັກເດ້. ໜັກບໍ່? ແມ່ນ. ໂອ້ ຄັກເລີຍ. ໂຕນີ້ເບົາ. ໂຕນີ້ ໂອ້ ໜັກຄືກັນເຮີ້ຍ. ໂອກັນນະ 400,000 ພຸ້ນເດີ. ໂອ້ ເຫັນເງົາເຈົ້າຂອງພຸ້ນເດ້ໂຕນີ້. ເອົາກັນນະ ດຽວຂ້ອຍຊິ ນີ້ເດ້. 490,000 ເນາະ. ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ 490,000. ບ່ວງເຮົາກໍເອົາແລ້ວເນາະ ບ່ວງ ບ່ວງ ຖ້ວຍ ຈອງເອົາແລ້ວ ຈານເອົາແລ້ວ. ທີ່ເຄື່ອງຄົວພີ່ນ້ອງເອີຍເນາະ ແຕ່ກໍຍັງບໍ່ທັນ ກໍຄືເອົາໂຕພື້ນຖານຫຼັກໆຊະກ່ອນເນາະ. ຫຼາຍແນວດີເນາະ. ໂອ້ ໄດ້ສອງບິນພຸ້ນເດ້ເນາະ. ເດີຍ ໃຈຂອບໃຈ. ໄປ ຍັງຫວດບັດນີ້ພີ່ນ້ອງເອີຍເນາະ. ເອົາຫວດກັບຄົກເນາະ ສາກ ຮະ ແນວເກົາຫຼັງເຮີ້ຍ. ເວົ້າໄປ. ຮະ ນີ້ກໍ ໂອ້ ຂ້ອຍວ່າແລ້ວນະ. ເອີ ເອົາ ອັນນີ້ກິ້ງຕິ ເອົາຕົວນີ້ກິ້ງ. ເອົາຕົວນີ້ແບບວ່າເຮົາບໍ່ຢາກໃຫ້ມັນຂູດແຮງກໍກິ້ງເອົາຫັ້ນນະ. ເນາະ ແບບຊີ້ກໍມີຂາຍເນາະ. ເຮົາກໍໄປເຮັດອັນນີ້ແໝ ມາສົ່ງໃຫ້ເພິ່ນນີ້ເນາະ. ວ່າຢູ່ ມີຄົບເບິດເລີຍເນາະ. ໂອ້ຍເນາະ ເຮັດຈັ່ງໃດຊິໄດ້ຄືຂອງຫຼາຍຄືເພິ່ນນີ້ເນາະ. ປາໂທ້ ມັນເປັນເທົ່າໃດແສນ ເທົ່າໃດລະ ເນາະ ເທົ່າໃດລ້ານເລີຍ. ມັນບໍ່ເລື່ອງລ້ານເລີຍ ເອົາວ່າເປັນຕົວຕື້ ວ່າເປັນຕື້ບໍ່ໄດ້ ວ່າເປັນຕື້ບໍ່ໄດ້ວ່າຈິ. ໂອ້ໂຫ ມຶງແນ່ ເຈົ້າຊິເວົ້າຫຍັງຜູ້. ເອີ ເປັນເທົ່າໃດຕື້. ຍັງນະບໍ່? ມັນຊິອີກບໍ່ປິວໄດ໋. ໂອເຄ ໄປບາດນີ້ພີ່ນ້ອງເອີຍເນາະ. ເອີຍ ລືມອັນນັ້ນ ເອົາຄູຕັກນ້ຳກ່ອນ ຄູຕັກນ້ຳ ແປັບໜຶ່ງພີ່ນ້ອງເອີຍ. ໄປພີ່ນ້ອງເອີຍ ອຶບ ໂທ້ ເຫັນຂ້ອຍຢູ່ບໍ່ກີ້? ເຫັນຢູ່ ແຕ່ວ່າເຂົ້າໄປໃນເພິ່ນ ຂ້ອຍເລີຍບໍ່ໄດ້ຖ່າຍ. ເຮົາຊິໄປໄດ້ໃດເດ້ ໄດ້ບາດນີ້ ກັບບໍ່? ກັບແລ້ວບາດນີ້ໄດ໋. ໄດ້ບໍ່? ໄດ້ເບິດເດີຕິ. ໄດ້ເບິດເດີ. ເອົາກັບກ່ອນກໍໄດ້ ເອົາ. ກັບລົດກໍຍາກຢູ່ເດ້ ຂ້ອຍວ່າເນາະ. ຖອຍກ່ອນຈັກໜ້ອຍ. ມັນຕ້ອງມ່ວນນີ້ເນາະ. ມັນຕ້ອງແບບວ່າໃຫ້ມັນ ໄປນຳດຽວກັນ ມານຳດຽວ. ເດ້ ຮ້ານອຸທຸມພອນໃຫຍ່ ຮ້ານນີ້ກໍ ໂອ້ ມີອັນນັ້ນອີກ ບໍ່ຈິດ ມີຫຍັງນະ? ກູກ້າ. ອໍ ໂຕຊູມກ້ອງເບິ່ງຢູ່ ເຫັນບໍ່? ກູກ້າແປງໄດ້. ບໍ່ແມ່ນ ເອີ້ນຫຍັງວ່າ ມີຊື່ລາວຢູ່ໃດ໋. ມີຊື່ເດ້ນີ້ນະ. ເຫັນບໍ່ ເຮົາເຫັນຢູ່ແດນສະຫວັນເນາະ. ພໍ່ຄຳ ຫຍັງເກາະ? ຄຳຈັກບໍ່ຄັບ? ແມ່ນ ນີ້ ມີຊື່ຢູ່. ເອີ້ນວ່າ ແມ່ນຢູ່ວ່າຄູກ້າຄົນເຫຼັກ ແຕ່ວ່າກໍມີຊື່ລາວຢູ່ເນາະ. ເສດເດັກເດ້ນີ້ເນາະ. ໂອ້ ແຕ່ງໃຫ້ເນາະ. ໂອ້ ເພິ່ນແຕ່ງໃຫ້ບໍ່ທຳມະດາເດ້ນີ້. ຮະ ມັນຕ້ອງເປັນຜູ້ນັ້ນໂດໄດ໋. ເປັນນັ້ນແລ້ວບໍ່? ເຈົ້າເຮັດມານັ້ນແຫຼະ. ແຕ່ວ່າເສດເດັກມາ ແລ້ວເຂົາເບິ່ງໜັງອັນນັ້ນ ແລ້ວເພິ່ນຊິເປັນລົດເປັນຫຍັງເຮັດແລ່ນຄົນເຫຼັກ. ເຮັດເປັນລົດນະ. ເປັນລົດນະ ສີເຫຼືອງນີ້ນະ. ຊັ້ນບໍ່? ກອບໄດ້ເດ້ ເບິ່ງລົດໃຫ້ຂ້ອຍຢູ່ຫະ. ມີລົດຢູ່ເດີ ມີລົດຢູ່. ເຮົາກໍໄດ້ຂ້າມທາງສອງເທື່ອເດ້. ໂຕນີ້ແມ່ນແລ້ວ ເອົາ ຂ້ອຍຕີອອກເລີຍບັດນີ້. ເລີຍບໍ່? ເອີ ຂ້ອຍຕີເລີຍ ຕີເລີຍ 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 ຕີເລີຍ. ນີ້ຕີດິ ຂ້າມທາງສອງເທື່ອດິ. ເອີ ໄປເລີຍ ໄປ ເອີ ໄປເລີຍ ໄດ້ລົດມາ ຂ້າງໜ້າເນາະ. ເອີຍ ລືມໄປເລີຍ. ເຢັນ. ອໍ ໂອເຄ. ອຸທຸມພອນຄືຄົວ. ເຮົາມີແຕ່ວ່າຊິໄປຊື້ອັນນັ້ນເພີ່ມອີກພີ່ນ້ອງເອີຍເນາະ ອັນຫວດ ແລ້ວກໍຕິບເຂົ້າ. ຕິບເຂົ້າກັບຫວດເນາະ. ເອີ ຕິບເຂົ້າເນາະ. ເດ້ ທາງໜ້າມີບໍ່ນີ້? ມີບໍ່? ກໍຍັງບໍ່ທັນໄດ້ຄົບເບິດປານໃດເດ້ພີ່ນ້ອງເອີຍເນາະ ຈະເບິ່ງເງິນກ່ອນ ແຕ່ວ່າຊິພໍບໍ່ນະ ເຮົາກໍຊື້ຕາມງົບ ຕາມປະມານຊີ້ນະ. ແມ່ນ ໂດດໄດ້ບໍ່? ພີ່ນ້ອງເອີຍ ຕິດຕາມເບິ່ງເນາະ. ແມ່ນ. ໄປພີ່ນ້ອງເອີຍເນາະ ແຕ່ວ່າສຳລັບຄລິບນີ້ກໍມີແຕ່ຊິຈົບຄລິບໄວ້ສ່ຳນີ້ກ່ອນ. ອາດຈະໄປຊື້ເຄື່ອງ ຊື້ອັນວ່າຫວດອັນຫຍັງ ແລ້ວກະມວຍນະ ມວຍ ຫວດກະມວຍນີ້ແຫຼະ ແລ້ວກະຊິໄປເລີຍບັດນີ້ພີ່ນ້ອງເອີຍເນາະ. ໄປຕິດຕາມໄປເດີພີ່ນ້ອງເດີເນາະ ກົດໄລກົດແຊໃຫ້ແດ່ເນາະ ເປັນກຳລັງແຮງໃຈໃຫ້ແດ່ເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ກະຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈບຸນເນາະ ທີ່ວ່າບໍ່ໄດ້ປະສົງອອກຊື່ອອກນາມ ມອບໝາຍທາງບ່າວແສນຊື້ເຄື່ອງຢູ່ເຄື່ອງຄົວໄປໃຫ້ທາງນ້ອງລຳຄານພີ່ນ້ອງເອີຍເນາະ ນ້ອງລຳພອນເນາະ. ມັນບໍ່ດຶງພີ່ນ້ອງເອີຍ ທາງເຮົາກໍໄດ້ເນາະ. ລຳພອນບໍ່? ໄປເດີ ໄດ້ບໍ່? ລຳພອນບໍ່ບັດນີ້ ເນາະ FC ເພິ່ນບອກວ່າໃຫ້ປ່ຽນຊື່ໃໝ່ແດ່. ນ້ອງລຳພອນຕິ ນ້ອງລຳພອນພີ່ນ້ອງເອີຍເນາະ. ສຸດໃຈກໍໃຄຢູ່ເນາະ ລຳພອນສຸດໃຈ ສຸດໃຈ. ພີ່ນ້ອງເອີຍ ໄປ ເຮົາກໍຊິພະຍາຍາມເວົ້າຊື່ເພິ່ນ ນ້ອງລຳພອນຕິ ພະຍາຍາມເວົ້າຊື່ເພິ່ນໃຫ້ໄດ້ພີ່ນ້ອງເອີຍເນາະ. ໄປຕິດຕາມເບິ່ງເດີພີ່ນ້ອງເດີເນາະ. ສຳລັບຄລິບນີ້ລຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ສະບາຍດີ. ໂດຍ ໂດຍ ພີ່ນ້ອງເອີຍ.